ມື້ທີສາມຂອງການເດີນທາງ ຄືແບບບໍ່ໄດ້ນອນເລີຍ ແບບຕື່ນແຕ່ 2 ໂມງ ອາບນ້ຳແຕ່ 2 ໂມງ ເພິ່ນນັດ 5 ໂມງໃຫ້ອອກລົດ ກໍຄືມາກຽມກັນເລີຍ ກອງກັນຢູ່ນີ້ເລີຍ. ຂຶ້ນລົດແລ້ວຈ້າ ກໍຄືຂຶ້ນລົດໄປຖ້າຢູ່ໜ້າດ່ານວຽງຈັນ ໜອງຄາຍ ເຮົາຈະຂ້າມໄປ ກໍຄືໄປຮອດແລ້ວ ບັງເອີນເຈີໝູ່ໂຕເອງ. ຫຼັງຈາກຈ້ຳສະແຕມເຂົ້າແລ້ວກະຍ່າງໄປຖ້າລົດ ລົດຈະໄປຢູ່ພຸ້ນ ແລ້ວກະຂຶ້ນລົດເລີຍຈ້າ. ຫຼັງຈາກຂຶ້ນລົດ ເພິ່ນກໍໄດ້ໄປສົ່ງຢູ່ໜ້າຄລີນິກເພື່ອເອັກຊະເຣ ແລ້ວເພິ່ນກໍໄດ້ແຈກເຂົ້າຜູ້ລະກ່ອງ ແລະກະນັ່ງຖ້າປະມານ 8 ໂມງ 9 ໂມງນີ້ແຫຼະ ລົດອອກ ເພື່ອໄປມຸກດາຫານ. ໄປມຸກດາຫານກໍຄືໄປອົບຮົມ ເພາະວ່າຢູ່ໜອງຄາຍຫ້ອງອົບຮົມເຕັມ ຄືແບບຊວຍແຮງ. ໄປຮອດດ່ານມຸກກໍຄື 2 ໂມງຍັງບໍ່ໄດ້ກິນເຂົ້າ ແລະກໍນັ່ງຈົ່ມຈົນ 4 ໂມງກໍຍັງບໍ່ໄດ້ກິນເຂົ້າ ເພາະວ່າບໍ່ກ້າອອກໄປຊື້ກິນ ຢ້ານບໍ່ທັນ. ຕອນລົດອອກບໍ່ໄດ້ຖ່າຍ ກໍຄືພັກລົດຮອບທີໜຶ່ງ ບໍ່ແມ່ນພັກລົດ ລະເຂົ້າຫ້ອງນ້ຳ ລົດບໍ່ໄດ້ຢາກພັກ ແຕ່ຄົນຢາກພັກ. ຮອດຫ້ອງນ້ຳແລ້ວກໍແຊະ ແຊະ ແຊະ ຖ່າຍຮູບຫຍັງກໍບໍ່ຮູ້ ມັກຖ່າຍຮູບກັບແວ່ນ ແລ້ວກໍຕັດເຂົ້າມາເຊເວັ່ນ ຄິວໂຄດຍາວ ເພື່ອຊິໄດ້ຈ່າຍ ຈົນບໍ່ຢາກກິນສິ່ງນັ້ນເລີຍ. ໂອ້ຍ ເມື່ອຍກໍເມື່ອຍ. ສຸດທ້າຍກໍຮອດແລ້ວ ລາກກະເປົາ 10 ກິໂລ ເວົ້າໄປຊື່ໆ ແລ້ວກໍບໍ່ຮູ້ຈະຈັກກິໂລ. ສຸດທ້າຍກໍຮອດຫໍພັກ ເມື່ອຍມາກ. ເຂົ້າມາເບິ່ງຫ້ອງກໍຄືໂອເຄ ເພາະວ່າເຂົາຢູ່ສອງຄົນ ໄດ້ຈ່າຍເພິ່ນເພີ່ມອີກ 500 ກໍຄືເຮົາຈະໄປຮຽນຄອມ ແຕ່ກໍບໍ່ໄດ້ຮຽນ ເພິ່ນເອີ້ນລົງມາ ໃຄແຕ່ຂ້ອຍບໍ່ໄດ້ຂຶ້ນ ກໍຄືບໍ່ໄດ້ຮຽນຄອມ ມາຈ່າຍຄ່າຫ້ອງກັບເວົ້າເລື່ອງເປີດບັນຊີຈ້າ ແລ້ວກໍກັບຫ້ອງເລີຍ. ລົງຊັ້ນຫົກ ກໍຄືທີ່ໄດ້ຍິນຫັ້ນແຫຼະ ຂ້ອຍໄດ້ຢູ່ຊັ້ນຫົກ ຄືຊວຍແຮງ ຊວຍແບບຊວຍອີ່ຫຍັງກໍຊວຍ ຖືກແຕ່ກັບອີ່ໝູ່ ເພື່ອຊິຮອດ ຂາຈົນປັ່ນ ແບບເມື່ອຍມາກ ຈົນຫອບ ເພື່ອຊິຮອດຫ້ອງ.